ສະບາຍດີ, ຂ້າພະເຈົ້າ ຫົມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າມີສອງເຄັດລັບຄວາມຄິດຜິດໆຂອງຄົນສູ້ຊີວິດ. ຄວາມຄິດທີໜຶ່ງ, ຄົນເຮົາຕົ້ນທຶນຊີວິດບໍ່ທໍ່ກັນ, ສະນັ້ນເຮົາບໍ່ຕ້ອງເບິ່ງໂລກໃນມຸມດຽວ, ໝາຍຄວາມວ່າບໍ່ຕ້ອງເບິ່ງແຕ່ວັດຖຸສິ່ງຂອງ. ຜູ້ທີ່ເກີດຢູ່ໃນບ້ານນອກ ຫຼືວ່າເກີດຢູ່ໃນຊົນນະບົດນີ້ ແນ່ນອນຢູ່ແລ້ວ ຕົ້ນທຶນຊີວິດ, ຍົກຕົວຢ່າງຄືຂ້າພະເຈົ້ານີ້ກໍຕົ້ນທຶນຊີວິດຕ່ຳຄືກັນ. ຢ່າສູ່ລືມວ່າເຮົາຍັງມີອັນທີໜຶ່ງ ຄວາມສູ້ຊົນບຸກບືນ, ອັນທີສອງແມ່ນຕົ້ນທຶນທາງສະຕິປັນຍາຂອງເຮົາ, ອັນທີສາມແມ່ນຕົ້ນທຶນຄວາມຂະຫຍັນໝັ່ນພຽນຂອງເຮົາ. ຄວາມຂະຫຍັນໝັ່ນພຽນໃນຍຸກປັດຈຸບັນນີ້ ບໍ່ວ່າຈະເປັນຂະຫຍັນໝັ່ນພຽນຫາໂອກາດ, ການຊອກຮຽນຮູ້ຄອນເທັນຕ່າງໆ ມີຢູ່ຫຼາກຫຼາຍຕາມຢູທູບ ຕາມໂຊຊຽວມີເດຍ ລ້ວນແລ້ວແຕ່ເປັນແຫຼ່ງຄວາມຮູ້. ມີແຕ່ວ່າຢ່າສູ່ຫຼົງຢູ່ໃນໂລກແຫ່ງໂຊຊຽວມີເດຍຫຼາຍເກີນໄປ. ແນວຄິດທີສອງ ແມ່ນວ່າຈະເຮັດວຽກໜັກໄປເຮັດຫຍັງ, ຕາຍໄປກໍເອົາຫຍັງໄປບໍ່ໄດ້.